ສູດການຮຽນການສອນທິດສະດີການເມືອງການປົກຄອງລະບົບຂັ້ນຕົ້ນຮຸ່ນທີ 11 ແລະ ຂັ້ນກາງຮຸ່ນທີ 9 ຈັດຂຶ້ນໃນຕອນເຊົ້າວັນທີ 24 ກໍລະກົດ 2026 ທີ່ສະໂມສອນໂຮງຮຽນການເມືອງການປົກຄອງແຂວງສະຫວັນນະເຂດ ໂດຍການເປັນປະທານຮ່ວມຂອງທ່ານຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ລຳແກ້ວ ແສງໜູທອງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງສະຫວັນນະເຂດ, ທ່ານ ດວງຈັນ ແສນບຸດຕະລາດ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງພ້ອມຄະນະ, ມີການນຳເມືອງນະຄອນ, ຄະນະພັກປ້ອງກັນຄວາມສະຫງົບ, ປ້ອງກັນຊາດ, ຄະນະພັກພະແນກການອ້ອມຂ້າງແຂວງ ແລະ ກົມກອງຕ່າງໆ ທີ່ໄດ້ສົ່ງບຸກຄະລາກອນຂອງຕົນເຂົ້າມາຮ່ຳຮຽນໃນຄັ້ງນີ້ ພ້ອມພະນັກງານຄູອາຈານ, ຄະນະຫ້ອງ, ບັນດາທ່ານນັກສຶກສາທັງສອງລະບົບເຂົ້າຮ່ວມ. ທ່ານ ມາລິນິສາ ຍໍລິຍະວົງ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສະຫວັນນະເຂດ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສະບັບເລກທີ 918/ສມປຊ ລົງວັນທີ 3 ກໍລະກົດ 2026 ວ່າດ້ວຍການອະນຸມັດເປີດຮຽນທິດສະດີການເມືອງຂັ້ນກາງຮຸ່ນທີ 9, ຂໍ້ຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 1322/ຄຈຂ ລົງວັນທີ 26 ມິຖຸນາ 2026 ແລະ ຂໍ້ຕົກລົງຂອງທ່ານຄະນະປະຈຳພັກແຂວງ ສະບັບເລກທີ 1888/ຄປຂ ສະຫວັນນະເຂດ ວັນທີ 7 ກໍລະກົດ 2026 ວ່າດ້ວຍການອະນຸມັດເປີດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 11 ຢູ່ໂຮງຮຽນການເມືອງ ແລະ ການປົກຄອງແຂວງສະຫວັນນະເຂດ. ຫຼັງຈາກນັ້ນ ທ່ານ ດວງຈັນ ແສນບຸດຕະລາດ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ ຜ່ານບົດລາຍງານທິດທາງແຜນການໃນການຈັດຕັ້ງຫຼັກສູດການຮຽນການສອນລະບົບຂັ້ນຕົ້ນຮຸ່ນທີ 11 ແລະ ຂັ້ນກາງຮຸ່ນທີ 9 ຂອງໂຮງຮຽນການເມືອງການປົກຄອງແຂວງສະຫວັນນະເຂດ ປະຈຳສົກຮຽນປີ 2026 ໂດຍສັງເຂບວ່າ ປັດຈຸບັນໂຮງຮຽນປະກອບມີຄະນະພັກຫ້າສະຫາຍ, ຍິງສອງສະຫາຍ ແລະ ພະນັກງານຄູອາຈານທັງໝົດ 32 ທ່ານ, ຍິງ 20 ທ່ານ. ຈຳນວນຄູອາຈານທີ່ເຂົ້າຮ່ວມໃນການສິດສອນສ່ວນຫຼາຍ ແມ່ນໄດ້ຜ່ານການສິດສອນມາຫຼາຍປີ ແລະ ຜ່ານການປະເມີນຜົນຢູ່ໃນລະດັບດີຫາລະດັບດີຫຼາຍ. ຈາກນັ້ນໄດ້ມີຄູອາຈານຮັບເຊີນຈຳນວນໜຶ່ງ ທີ່ມາຈາກບັນດາພະແນກການອ້ອມຂ້າງແຂວງ ເຊິ່ງໄດ້ມາຂຶ້ນຫ້ອງສິດສອນຢູ່ໃນບາງບົດຮຽນຂອງບາງວິຊາທີ່ກ່ຽວພັນກັບວຽກນັ້ນ. ສົກຮຽນ 2025 ຫາ 2026 ນີ້ ໄດ້ສືບຕໍ່ເປີດຮຽນທັງສອງລະບົບ ແລະ ລະບົບຝຶກອົບຮົມ ຄື ຂັ້ນກາງຮຸ່ນທີ 8 ມີ 56 ຄົນ, ຍິງ 17 ຄົນ ກຽມຈົບ, ຂັ້ນກາງຮຸ່ນທີ 9 ມີ 74 ຄົນ, ຍິງ 18 ຄົນ ເປີດຮຽນໃໝ່, ຂັ້ນຕົ້ນຮຸ່ນທີ 11 ມີ 46 ຄົນ, ຍິງ 18 ຄົນ ເປີດຮຽນໃໝ່, ລະບົບ 10 ວັນ ມີສອງຊຸດ, ມີ 65 ຄົນ, ຍິງເກົ້າຄົນ ເຊິ່ງສຳເລັດການຝຶກອົບຮົມແລ້ວ, ເຊິ່ງມີນັກສຶກສາຂັ້ນກາງ ແລະ ຂັ້ນຕົ້ນ ລວມນັກຮຽນມີໜ້າຕົວຈິງທັງໝົດ 218 ທ່ານ, ຍິງ 92 ທ່ານ, ມີນັກສຶກສາມາຈາກອົງການສຳນັກງານອ້ອມຂ້າງແຂວງ 14 ຕົວເມືອງ ແລະ ໜຶ່ງນະຄອນ ໄກສອນ ພົມວິຫານ. ຫຼັກສູດທິດສະດີການເມືອງຂັ້ນຕົ້ນປະກອບມີເຈັດກຸ່ມວິຊາຮຽນ ແລະ ໄດ້ຂຽນບົດປະເມີນຄວາມຮັບຮູ້ຈົບຂັ້ນ, ມີບົດສອນທັງໝົດ 42 ບົດ, ໃນນັ້ນປະກອບມີການບັນຍາຍ, ຄົ້ນຄວ້າ, ສຳມະນາແກ້ຂໍ້ຂ້ອງໃຈ ແລະ ຂຽນບົດຈົບວິຊາ. ລະອຽດຄື ກຸ່ມວິຊາປັດຊະຍາມາກເລນິນປະກອບມີສີ່ບົດ, ລວມທັງໝົດ 26 ຊົ່ວໂມງ, ກຸ່ມວິຊາເສດຖະສາດການເມືອງມາກເລນິນປະກອບມີເຈັດບົດ, ລວມ 44 ຊົ່ວໂມງ, ກຸ່ມວິຊາລັດທິສັງຄົມນິຍົມວິທະຍາສາດປະກອບມີ 20 ບົດ, ລວມທັງໝົດ 61 ຊົ່ວໂມງ, ແນວຄິດໄກສອນ ພົມວິຫານປະກອບມີຫ້າບົດ, ລວມທັງໝົດ 28 ຊົ່ວໂມງ, ກຸ່ມວິຊາປະຫວັດສາດພັກ ແລະ ກໍ່ສ້າງພັກປະກອບມີແປດບົດ, ລວມທັງໝົດ 49 ຊົ່ວໂມງ, ກຸ່ມວິຊາພື້ນຖານການຄຸ້ມຄອງບໍລິຫານປະກອບມີແປດບົດ, ລວມທັງໝົດ 46 ຊົ່ວໂມງ, ກຸ່ມຫົວຂໍ້ລາຍງານເພີ່ມປະກອບມີສອງບົດ, ລວມທັງໝົດ 8 ຊົ່ວໂມງ. ຂຽນບົດປະເມີນຄວາມຮູ້ຈົບຂັ້ນຜູ້ລະປະມານ 10 ຫາ 15 ໜ້າ ແລະ ຜ່ານບົດຈົບຂັ້ນລວມ 20 ຊົ່ວໂມງ. ເລີ່ມຮຽນແຕ່ວັນທີ 6 ກໍລະກົດ 2026 ຫາວັນທີ 4 ກັນຍາ 2026 ເປັນໄລຍະເວລາ 2 ເດືອນແມ່ນສຳເລັດ. ຫຼັກສູດທິດສະດີການເມືອງຂັ້ນກາງປະກອບມີເຈັດກຸ່ມວິຊາຮຽນ, ມີ 65 ບົດ, ລວມທັງໝົດ 630 ຊົ່ວໂມງ. ໃນນັ້ນປະກອບມີຟັງບັນລະຍາຍ, ຄົ້ນຄວ້າ, ສຳມະນາແກ້ຂໍ້ຂ້ອງໃຈ, ຂຽນລາຍງານແຕ່ລະວິຊາ ແລະ ຂຽນບົດປ້ອງກັນຈົບຂັ້ນ, ໂດຍແບ່ງເປັນແຕ່ລະກຸ່ມວິຊາຄື ກຸ່ມປັດຊະຍາມາກເລນິນ ແລະ ວັດທະນະທຳປະກອບມີເກົ້າບົດ, ລວມທັງໝົດ 57 ຊົ່ວໂມງ, ກຸ່ມເສດຖະສາດການເມືອງມາກເລນິນປະກອບມີແປດບົດ, ລວມທັງໝົດ 51 ຊົ່ວໂມງ, ກຸ່ມລັດ ທິສັງຄົມນິຍົມວິທະຍາສາດ, ພົວພັນສາກົນ, ສັງຄົມສາດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ປະກອບມີ 20 ບົດ, ລວມທັງໝົດ 121 ຊົ່ວໂມງ. ແນວຄິດໄກສອນ ພົມວິຫານ ປະກອບມີຫົກບົດ, ລວມທັງໝົດ 38 ຊົ່ວໂມງ. ກຸ່ມວິຊາປະຫວັດສາດພັກ ແລະ ກໍ່ສ້າງພັກ ປະກອບມີເກົ້າບົດ, ລວມທັງໝົດ 53 ຊົ່ວໂມງ. ກຸ່ມວິຊາພື້ນຖານການຄຸ້ມຄອງບໍລິຫານ, ທິດສະດີລັດ ແລະ ກົດໝາຍ, ເຕັກນິກບໍລິຫານ ປະກອບມີ 13 ບົດ, ລວມທັງໝົດ 80 ຊົ່ວໂມງ. ກຸ່ມວິຊາພາກບັງຄັບ ແລະ ຫົວຂໍ້ລາຍງານເພີ່ມ ປະກອບມີເຈັດບົດ, ລວມທັງໝົດ 28 ຊົ່ວໂມງ. ຂຽນບົດປ້ອງກັນຈົບຂັ້ນ ຈຳນວນ 20 ຫາ 25 ໜ້າ ແລະ ຜ່ານບົດ 40 ຊົ່ວໂມງ. ເລີ່ມຮຽນແຕ່ວັນທີ 13 ກໍລະກົດ 2026 ຫາວັນທີ 20 ກໍລະກົດ 2026 ເປັນໄລຍະເວລາ 4 ເດືອນ ແມ່ນສຳເລັດ. ໃນກອງປະຊຸມກໍໄດ້ຮັບຟັງການໂອ້ລົມຂອງຄະນະປະທານ ເພື່ອໃຫ້ທິດຊີ້ນຳຕໍ່ແຜນການຮຽນການສອນໃນລະບົບຂັ້ນຕົ້ນ, ຂັ້ນກາງນີ້ໃຫ້ມີຄຸນນະພາບ, ພ້ອມກ່າວເປີດຊຸດຮຽນຢ່າງເປັນທາງການ.